ສະບາຍດີມິດຮັກແຟນເພງ ແຟນລາຍການ ແລະກະໝູ່ເພື່ອນຢູ່ໃນເຟສບຸກເນາະ, ໂດຍສະເພາະແມ່ນນັກລ່າຝັນທີ່ເດີມພັນດ້ວຍສຽງເພງເນາະ. ເມຂະລາ ສະບາພອນ ມາໃນໂຄງການຄລິບຮອດໂຄເວີເພງຮິດເນາະ. ມື້ນີ້ເປັນອາທິດທີສອງທີ່ເມຂະລາຈະປ່ອຍຄລິບໂຄເວີຜົນງານເພງລາວ ທີ່ແຟນລາຍການ ແຟນເພງຂອງເມຂະລາໄດ້ສົ່ງເຂົ້າມາຮ່ວມໃນໂຄງການຄລິບຮອດໂຄເວີເພງຮິດນີ້ເນາະ, ເຊິ່ງວ່າໂຄງການນີ້ໄດ້ຮັບການສະໜັບສະໜູນຈາກນີ້ເລີຍເນາະ ອາຫານເສີມຂັບໄລ່ໄຂມັນ SP ເນາະ SP Slim Perfect ເນາະ. ຜູ້ໃດທີ່ວ່າມີບັນຫາໃນເລື່ອງຂອງຮູບຮ່າງ ຢາກທີ່ຈະກິນແຕ່ຢ້ານຕຸ້ຍ ໃຫ້ SP ໄປຊ່ອຍ, ພຽງແຕ່ກິນ SP ກ່ອນອາຫານຄາບໜັກໆ ເມັດດຽວເທົ່ານັ້ນ ກໍສາມາດທີ່ຈະຄຸມນ້ຳໜັກໃຫ້ຄົງທີ່ໄດ້ເລີຍ. ຄືເມຂະລານີ້ເປັນຄົນມັກກິນເນາະ ແຕ່ຕອນນີ້ນີ້ກິນໄດ້ຕາມໃຈປາກໄດ້ເລີຍ ແຕ່ນ້ຳໜັກບໍ່ຂຶ້ນເນາະ. ຫຼືວ່າຜູ້ໃດທີ່ວ່າມີນ້ຳໜັກຫຼາຍ ຢ້ານແບບຢາກຈ່ອຍວ່າຈັ່ງຊີ້ຊະ ໃຫ້ SP ໄປຊ່ອຍເນາະ, ພຽງແຕ່ກິນ SP ມື້ລະເມັດກ່ອນອາຫານ ແລ້ວອອກກຳລັງກາຍຄວບຄູ່ຈົນກວ່ານ້ຳໜັກຂອງທ່ານນັ້ນຈະລົງພຽງພໍແລ້ວກໍຢຸດກິນໄດ້. ຫຼືວ່າ ເຮົາມາເວົ້າຕໍ່ກ່ຽວກັບໂຄງການຄລິບຮອດໂຄເວີເພງຮິດ ກ່ອນທີ່ເມຂະລາຈະໄປປ່ອຍອີກຫ້າຄລິບ ທີ່ຈະມາແຂ່ງຂັນກັນຢູ່ໃນອາທິດທີສອງຂອງເດືອນ 6 ນີ້. ເມຂະລາຂໍປະກາດຜົນກ່ຽວກັບການແຂ່ງຂັນໃນຮອບທຳອິດ ໄລຍະທຳອິດ ຮອບທຳອິດ ຮອບແບບເຂົາເຈົ້າຮ້ອງວ່າຮອບປະຖົມມະເລີກເນາະ ຢູ່ໃນອາທິດທຳອິດຂອງເດືອນ 6 ເນາະ ເຮົາໄດ້ປ່ອຍໄປຫ້າຄລິບ ແລ້ວກະເຮົາໄດ້ແລ້ວສຳລັບຜູ້ທີ່ວ່າຊະນະເລີດຢູ່ໃນຮອບອາທິດທຳອິດເນາະ. ເຊິ່ງວ່າຜູ້ນີ້ນີ້ ເພິ່ນເປັນນັກຮ້ອງສຽງດີ ດີກຣີເປັນມືກີຕານຳຕື່ມອີກເນາະ, ທັງຮ້ອງເພງ ທັງດີດກີຕາ ເທ່ກັນເລີຍເນາະ. ເຮົາໄປເບິ່ງອີກເທື່ອໜຶ່ງເນາະ ກ່ຽວກັບຜູ້ຊະນະ ນີ້ເນາະ ໜຸ່ມທຳ ອິນທະວົງເນາະ, ໜຸ່ມທຳ ອິນທະວົງເນາະ ກັບຜົນງານເພງນາງຟ້າຄົນຈົນເນາະ. ເພິ່ນເອົາເພງຂອງວຽງອະນຸໄຊມາໂຄເວີໃໝ່ເນາະ. ເພິ່ນໄດ້ຮັບຄະແນນແຊໄປ ກໍຄືແບບຄະແນນຂອງຜູ້ຊົມຢູ່ທາງບ້ານ ທີ່ວ່າເບິ່ງຢູ່ທາງເຟສບຸກຂອງທາງເມຂະລາ ສະບາພອນເນາະ, ເພິ່ນໃຫ້ແຊໄປເນາະ ນັບແຊໄດ້ເນາະ 45 ແຊໃນ 98 ແຊເນາະ, 98 ແຊ ໜຸ່ມທຳໄດ້ເຮັດໄປ 45 ແຊເນາະ. ອັນນີ້ຄືໄດ້ເຂົ້າຮອບປະຈຳອາທິດໄປ ແລ້ວກະຖ້າແຂ່ງຂັນໃນຮອບປະຈຳເດືອນ ເພື່ອທີ່ຈະເຂົ້າໄປສູ່ຮອບຊິງຊະນະເລີດເນາະ. ງ່າຍໆເລີຍເນາະ. ອັນນີ້ໂຄງການນີ້ເປັນໂຄງການດີໆຈາກ SP ເນາະ, ເຊິ່ງວ່າໜຸ່ມທຳຈະໄດ້ຂອງລາງວັນແບບເປັນຂອງສົມມະນາບຸນຄຸນກະວ່າແມ່ນ. ແລ້ວມື້ນີ້ເມຂະລາຈະມາປ່ອຍອີກຫ້າຄລິບໄປເລີຍເນາະ. ຜູ້ໃດທີ່ວ່າສົນໃຈໃນການທີ່ຈະຮ່ວມເຂົ້າແຂ່ງຂັນກໍສາມາດເຮັດໄດ້ເດີ, ພຽງແຕ່ທ່ານນັ້ນ ອັດຄລິບຜົນງານເພງລາວບໍ່ໃຫ້ກາຍ 2 ນາທີ, ນຸ່ງເຄື່ອງບໍ່ໃຫ້ໂປ້ ບໍ່ໃຫ້ເຂີນ, ລີລາບໍ່ໃຫ້ອະນາຈານ ແລະ ກັບຜູ້ທີ່ຈະສົ່ງເຂົ້າມາປະກວດນັ້ນຕ້ອງບໍ່ເຄີຍອັດແຜ່ນສຽງ ມີອັລະບັ້ມເປັນຂອງຕົນເອງມາກ່ອນ. ເທົ່ານີ້ເນາະ, ກະຕິກາງ່າຍໆເລີຍ. ຫຼືວ່າຜູ້ໃດທີ່ວ່າສົນໃຈຢາກຈະຮ່ວມໃນການທີ່ຈະສົ່ງເສີມຜົນງານເພງລາວ ດ້ວຍການທີ່ຈະເປັນກຳມະການກັບເຮົາ ໃຫ້ກຳລັງຈິດກຳລັງໃຈເນາະ ກໍສາມາດທີ່ຈະເຮັດໄດ້ເລີຍ, ພຽງແຕ່ກົດຕິດຕາມເຟສບຸກຂອງເມຂະລາ ສະບາພອນນີ້ ແລ້ວຮ່ວມໃຫ້ຄະແນນດ້ວຍການແຊໄປເນາະ, ແລ້ວກໍຂຽນໝາຍເລກ ແຊໄປ ແລ້ວກໍຂຽນໝາຍເລກ A ໃດທີ່ທ່ານນັ້ນເຊຍ A1 ຮອດ A5 ເນາະ, ເລືອກເອົາ A1 ແລ້ວກໍແຄປໜ້າຈໍທີ່ແຊໄປ ມາໂພສລົງກ້ອງຄອມເມັນນີ້ ເທົ່ານີ້ແຫຼະເນາະ, ກໍຈະເປັນຄະແນນໃຫ້ກັບຜູ້ເຂົ້າແຂ່ງຂັນເຂົ້າໄປຮອບຕໍ່ໄປເນາະ. ຖືວ່າເປັນກຳລັງແຮງໃຈອີກແຮງໃຈໜຶ່ງ ແລ້ວກະຍັງເປັນການສົ່ງເສີມຜົນງານເພງລາວເຮົາໃນອີກຮູບແບບໜຶ່ງວ່າຈັ່ງຊີ້. ເຮົາໄປເລີ່ມກັນກັບ A1 ກັນເລີຍເນາະ ໃນອາທິດນີ້ເນາະ. A1 ເນາະ ເປັນໜຸ່ມທີ່ວ່າມີເອກະລັກໃນການຮ້ອງເພງເນາະ, ເປັນນັກຮ້ອງແຕ່ລີລາຄ້າຍນັກມວຍເນາະ, ແຕ່ວ່າສຽງຂອງເພິ່ນນັ້ນຈະດີສ່ຳໃດເນາະ. ເພິ່ນມາຈາກແຂວງຈຳປາສັກກັນເລີຍ. ເພິ່ນຈະມາໂຄເວີຜົນງານເພງກຳລັງໃຈຂ້າງຫູຂອງແຈັກ ສາຍນ້ຳມອງ ທີ່ວ່າໄດ້ຂັບຮ້ອງເປັນຕົ້ນສະບັບເນາະ, ນັ້ນກໍຄືໜຸ່ມສຸກຄຳ ອ່ອນຄຳສຸກ ນັ້ນເອງເນາະ. ແລ້ວກໍຕິດຕາມມາດ້ວຍນັກຮ້ອງຄົນນີ້ເນາະ, ເພິ່ນເປັນນັກຮ້ອງທີ່ວ່າກະຕັນຍູກໍວ່າແມ່ນເນາະ, ເພິ່ນຮ້ອງໃຫ້ພໍ່ເພິ່ນທີ່ວ່າແບບອຳມະພາດເນາະ, ເພິ່ນຮ້ອງຜົນງານເພງນີ້ໃຫ້ພໍ່ເພິ່ນຟັງແດ່ ແລ້ວກະສົ່ງເຂົ້າມາຮ່ວມແຂ່ງຂັນກັບລາຍການເຮົານຳເນາະ, ກັບນ້ອງມະນີຈັນເນາະ, ນ້ອງມະນີຈັນ ປູມະລັດເນາະ. ເພິ່ນຈະມາໃນຜົນງານເພງນ້ຳກັດຍໍລະປາ. ເປັນຜົນງານເພງນີ້ຕົ້ນສະບັບຂັບຮ້ອງໂດຍນ້ອງສິລິພອນ ສີປະເສີດເນາະ. ສອງຄລິບນີ້ ຈະເດັດຈະຮອດສ່ຳໃດ ໄປຊົມພ້ອມໆກັນເລີຍເຈົ້າ. ຮາໂຫຼຄົນດີ ເຮັດຫຍັງຢູ່ນໍ ນ້ອງຫຼ້າກິນເຂົ້າແລ້ວບໍ່ ບໍ່ໄດ້ຕິດຕໍ່ຫາກັນກໍນານ ສຸດທີ່ຄິດຮອດ ໃຈມັນບອກໃຫ້ໂທສື່ສານ ຂໍແຮງເພີ່ມພູມຕ້ານທານ ສື່ສານສຳພັນຂ້າງຫູ ຄິດຮອດສົມໂຕທຸກລົມຫາຍໃຈ ເຮັດວຽກເມື່ອຍລ້າພຽງໃດ ຢ່າຫວັ່ນໄຫວເດີ ຈົ່ງຢືນສູ້ ໄດ້ຍິນຄຳນີ້ຂອງເຈົ້າຢູ່ຂ້າງຫູ ວັນລານໃຫ້ມີແຮງສູ້ ຕ້ອງຢູ່ເພື່ອຄົນບາງຄົນ ສັບສົນເຫຼືອເກີນໜ້າທີ່ການງານ ອົດທົນພົ້ນຜ່ານ ສູ້ງານດ້ວຍຄວາມຂະຫຍັນ ຂໍພຽງແຕ່ນາງສົບບາງໆ ນ້ອງຢ່າແປຜັນ ໃຫ້ເຈົ້າລໍຄອຍວັນນັ້ນ ວັນແຕ່ງງານຄົງອີກບໍ່ໄກ ຮູ້ບໍ່ ສາມວາຍຫົວໃຈຫ່ວງຫາ ເຖິງຢູ່ໃກ້ກັນກະຢ່າ ພຽງສ່ຽວເວລາແຊັດມາກະໄດ້ ຂໍໃຫ້ຮູ້ວ່າຄົນຮັກຂ້າເຂົາຍັງມີໃຈ ເຖິງຈະຢູ່ຫ່າງໄກແສນໄກ ຂໍກຳລັງໃຈຢູ່ຂ້າງຫູ. ຂອບໃຈເດີ ຝາກກົດໄລກົດແຊໃຫ້ແດ່ເນາະ. ສະບາຍດີ ມື້ນີ້ຈະມາຮ້ອງເພງນຳກັນ ຍໍລະປາ ໃຫ້ອີ່ພໍ່ຟັງ ແລ້ວກະທຸກຄົນຟັງ. ສະບາຍເລີ Welcome to ອຸດົມໄຊ ດິນແດນອຸດົມວິໄລ ພະເຈົ້າສິງຄຳແຫ່ງນີ້ ພູທາດງາມຕາ ດິນແດນໄມ້ສາພັນປີ ນ້ຳກັດໄຫຼເຢັນທັງປີ ຜູ້ຄົນມາກມີນ້ຳໃຈ ໂຊກຊະຕານຳພາເຮົາມາພົບກັນ ສອງເຮົາເຄີຍຝາກສຳພັນ ໝາຍໝັ້ນເປັນຄູ່ຄຽງກາຍ ອ້າຍເອີຍວາຈາ ວ່າຢາກເປັນເຂີຍເມືອງໄຊ ຄຳນັ້ນຍັງຈຳຝັງໃຈ ເມື່ອອ້າຍຈາກໄປບໍ່ຫວນຄືນມາ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866 ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ. ພິເສດ ຈັດສົ່ງຟຣີທົ່ວປະເທດ. ຈັ່ງໃດກັບສອງຄລິບທີ່ຜ່ານພົ້ນກັນໄປເນາະ ມັກເອໃດ A1 ຫຼື A2 ສາມາດທີ່ຈະຮ່ວມເຊຍ ຮ່ວມໃຫ້ກຳລັງໃຈແຮງໃຈກັນໄດ້ ດ້ວຍການນັ້ນ ກົດແຊໄປເນາະ ກົດແຊຄລິບນີ້ໄປ ແລ້ວກໍຂຽນໃສ່ວ່າ A1 ຫຼື A2 ແຄປໜ້າຈໍທີ່ແຊໄປ ແລ້ວໂພສລົງຢູ່ໃນກ້ອງຄອມເມັນນີ້ເທົ່ານັ້ນ ກໍສາມາດທີ່ຈະເປັນກຳລັງແຮງໃຈ ແລະ ຄະແນນໃຫ້ກັບຜູ້ເຂົ້າແຂ່ງຂັນໃນໂຄງການຄລິບຮອດໂຄເວີເພງຮິດໄດ້ແລ້ວ. ແຕ່ຢ່າຟ້າວ ຢ່າຟ້າວເນາະ ຢ່າຟ້າວໃນການທີ່ຈະໃຫ້ຄະແນນເທື່ອ ຈົນກວ່າທ່ານນັ້ນຈະຟັງຄລິບນີ້ໝົດໄປກ່ອນ. ຍັງອີກຕັ້ງສາມຄລິບກັນເລີຍເນາະ. ເຮົາມາເລີ່ມຕໍ່ກັນກັບຄລິບ A3 ກັນເລີຍເນາະ ຄລິບທີສາມກັບ A3 ເລີຍເນາະ. ໜຸ່ມຄົນນີ້ເນາະ ເປັນໜຸ່ມທາງພາກໃຕ້ ເພິ່ນບໍ່ຖິ້ມສຳນຽງບ້ານເພິ່ນເນາະ. ຄືເຄີຍໄດ້ຍິນກັນບໍ່ວ່າ ຢູ່ທາງໃຕ້ເຫັນຄວາຍລ່ຳວ່າຄວາຍລ່ອນ ເຫັນຈີໂກະວ່າຈີຈຽມ ອີ່ຫຍັງປະມານນີ້ເນາະ. ກັບໜຸ່ມຄົນນີ້ເລີຍເນາະ ໜຸ່ມສົມໝາຍ ມະນີໄຊເນາະ ເພິ່ນຈະມາໃນຜົນງານເພງ ອ້າຍບໍ່ແມ່ນພະອິນ ຂອງກ້ອງ ໄຊຍະວົງ ຂັບຮ້ອງເປັນຕົ້ນສະບັບ. ຕິດຕາມດ້ວຍສາວນ້ອຍຜົມຍາວຄົນນີ້ເລີຍເນາະ ນ້ອງປູນາ ເຄືອຄຳເນາະ ເພິ່ນຈະມາໃນຜົນງານເພງ ສຽງແຄນແທນໃຈ ຈາກແຂວງຈຳປາສັກ ແລະກະປິດທ້າຍດ້ວຍໜຸ່ມຄົນນີ້ເລີຍເນາະ ໜຸ່ມໜ້າຕາດີ ສຽງດີ ດີກຣີເປັນນັກສຶກສາຈາກນະຄອນຫຼວງວຽງຈັນຂອງເຮົານີ້ເອງເນາະ ນັ້ນກໍຄືໜຸ່ມນິກອນ ສີອຳພອນເນາະ ເພິ່ນຈະມາໃນຜົນງານເພງ ໄກເກີນຝັນ ຂອງທາງອ້າຍວັນໄຊ ສົມສຸກ ທີ່ວ່າຂັບຮ້ອງເປັນຕົ້ນສະບັບໄວ້ເນາະ. ສາມຄລິບນີ້ຈະຮອດ ຈະຮິດ ຈະສາມາດດຶງແຊຈາກພີ່ນ້ອງທຸກໆທ່ານທີ່ໃຫ້ກຽດຕິດຕາມລາຍການ ຫຼືວ່າໂຄງການຄລິບຮອດໂຄເວີເພງຮິດນີ້ໄດ້ຫຼືບໍ່? ໄປຊົມພ້ອມໆກັນເລີຍເຈົ້າ. ກັບທີ່ຝັນຍັງມີແສງຕາເວັນ ຄວາມໜາວເຢັນປົກຄຸມໄປດ້ວຍໝອກໜາ ຊີວິດປຽບເໝືອນລັງໂລກຍາ ຍາມເຊົ້າເບັ່ງບານ ຍາມແລງແຫ້ງຫ່ຽວໄປ ຢດນ້ຳຄ້າງເມື່ອເຜື່ອບາງກໍຈາງຫາຍ ການເວລາຜ່ານມາແລ້ວຜ່ານໄປ ຄວາມຮັກທີ່ຍັງບໍ່ສົດໃສ ຈະຜ່ານພົ້ນໄປເມື່ອສອງໃຈເຮົາສັດທາ ເພາະອ້າຍບໍ່ແມ່ນ ບໍ່ແມ່ນພະອິນ ເປັນຄົນຕິດດິນ ມີຮັກມີຊັງດັ່ງຄົນທົ່ວໄປ ກໍໄດ້ແຕ່ຫວັງ ວ່ານ້ອງນັ້ນຊິເຂົ້າໃຈ ບໍ່ໄດ້ຫວັງກຳໄລ ຊິຢອກຫຼິ້ນກິນແລ້ວແຊວໜີ ອ້າຍຍັງຫວັງຮັກຈິງ ແລະ ຫ່ວງຫາ ການເວລາຜ່ານມາແລ້ວຜ່ານໄປ ຄວາມຮັກທີ່ຍັງບໍ່ສົດໃສ ຈະຜ່ານພົ້ນໄປເມື່ອສອງໃຈເຮົາສັດທາ ເພາະອ້າຍບໍ່ແມ່ນ ບໍ່ແມ່ນພະອິນ ເປັນຄົນຕິດດິນ ມີຮັກມີຊັງດັ່ງຄົນທົ່ວໄປ ກໍໄດ້ແຕ່ຫວັງ ວ່ານ້ອງນັ້ນຊິເຂົ້າໃຈ ບໍ່ໄດ້ຫວັງກຳໄລ ຊິຢອກຫຼິ້ນກິນແລ້ວແຊວໜີ. ສຽງແຄນເຄີຍຟັງ ດຽວນີ້ໄປດັງຢູ່ທາງຄຸ້ມໃຕ້ ສາວຄຸ້ມເໜືອຍັງພໍຈຳໄດ້ ບໍ່ໄກບໍ່ໄກ ດັງມາວອນວອນ. ສຽງແຄນດວງເກົ່າ ທີ່ອ້າຍເຄີຍເປົ່າ ຍັງມ່ວນອອນຊອນ ເປັນຫຍັງນໍ ຄືມາຍ້າຍບ່ອນ ເຈົ້າໄປເປົ່າວອນຜູ້ໃດກັນແນ່? ສຽງແຄນແທນໃຈ ສະຫງຽບຫາຍໄປຈົນມິດຈີຫຼີ ບ່າວໝໍແຄນເຂົາບໍ່ໃຍດີ ເຂົາຈຶ່ງໜີນ້ອງໄປໝ່ອງອື່ນ. ແຕ່ກີ້ແຕ່ເກົ່າ ເຂົາເຄີຍມາເປົ່າກ່ອມນ້ອງໝົດຄືນ ເປົ່າຈົນເດິກຈົນດື່ນ ເປົ່າກ່ອມທັງຄືນຈົນຟ້າແຈ້ງຈາງປາງ. ຢູ່ກ້ອງໄປລາງ ອ້າຍມາສ້າງ ລືມໄດ້ແທ້ນໍ? ລືມແລ້ວຊັ້ນບໍ ບ່ອນເຮົາລໍພົບກັນແຕ່ເກົ່າ? ລືມຄົນເຄີຍຢູ່ ນັ່ງຮຽງຄຽງຄູ່ກັບອ້າຍເໝືອນເງົາ ຄັນບໍ່ຮັກເປັນຫຍັງບໍ່ເວົ້າ ອັນນີ້ພັດເປົ່າແຄນກາຍໄປຫວັງຫວັງ. ສຽງແຄນເຄີຍຟັງ ດຽວນີ້ໄປດັງ ຂຸມໃຕ້ ສາວຂຸມເໜືອເລີຍນອນເປັນໄຂ້ ນອນຮ້ອງໄຫ້ ບໍ່ມີໃຜມາແລ ນ້ຳຕາລິນຫຼັ່ງ ຍາມໃດແຄນດັງ ແວວສຽງມາແລ່ນ ຕະລະລະລະແລ ເສຍແຮງຖ້າໝົດຄືນອ້າຍບໍ່ແວ່ ສັງມາໂພດເອົາແທ້ ພໍຢາກກັ້ນໃຈຕາຍ. ນ້ອງຈົບປະລິນຍາຈາກມະຫາໄລ ອ້າຍຈົບຄັນໄທຈາກທ້ອງທົ່ງນາ ນ້ອງຮຽນພາສາອັກສອນສາດ ອ້າຍຮຽນເລື່ອງຄາດໄຖນາ ມັນໄກເກີນກວ່າດັ່ງຟ້າແລະດິນ. ນ້ອງນັ່ງລົດເກັງ ຟັງເພງເປີດແອ ອ້າຍນີ້ນັ່ງແຕ່ຫຼັງຄວາຍ ຟັງສຽງນົກກາ. ນ້ອງກິນອາຫານເມືອງນອກ ອ້າຍກິນຜັກນອກກັບແຈ່ວປາ ບໍ່ອາດເອື້ອມຫານ້ອງມາຄູ່ຄຽງ ໄກແສນໄກທີ່ເຈົ້າຄວາຍຄົວ ນ້ອງສູງພຽງຟ້າ ແຕ່ອ້າຍນີ້ຕ່ຳພຽງດິນ. ຈະຂໍຢູ່ຢ່າງຄົນຈົນ ບໍ່ຂໍດີ້ນລົນຝັນໃຝ່ທະວິນ ຢ້ານນ້ອງຢູ່ພິນເສຍກຽດສັກສີ. ອ້າຍເກີດມາຈົນ ຕ້ອງທົນທຳໃຈ ຄົງບໍ່ມີໃຜສົນໃຈຜູກມິດໄມຕີ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866 ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ ພິເສດ ຈັດສົ່ງຟຣີທົ່ວປະເທດ. ແລະແລ້ວກໍຜ່ານກັນໄປເນາະ ກັບຫ້າຄລິບເນາະ ເຮົາກໍໄດ້ປ່ອຍໄປແລ້ວເນາະ ສຳລັບຄລິບທີ່ວ່າທາງບ້ານໄດ້ສົ່ງເຂົ້າມາຮ່ວມໃນໂຄງການຄລິບຮອດໂຄເວີເພງຮິດເນາະ ເມກຂະລາກໍໄດ້ປ່ອຍກັນໄປແລ້ວເນາະ. ຕອນນີ້ເປັນເວລາຂອງທຸກໆທ່ານທີ່ຈະໃຫ້ຄະແນນ ໃນການທີ່ຈະໃຫ້ຄລິບນັ້ນໄດ້ເຂົ້າຮອບຕໍ່ໄປ ເພື່ອຊິງລາງວັນເງິນສົດມູນຄ່າ 5 ລ້ານກີບ ພ້ອມດ້ວຍການໄດ້ອັດແຜ່ນສຽງ ຫຼືວ່າອັດເພງຊິງເກິນເປັນຂອງຕົນເອງ ເພື່ອທີ່ຈະເປັນອະນຸສອນອະນຸລັກໃຫ້ກັບຕົນເອງ ວ່າຈັ່ງຊີ້ຊະເນາະ. ຢ່າລືມກັນແລ້ວກັນເນາະ ກະຕິກາງ່າຍໆ ພຽງແຕ່ທ່ານນັ້ນແຊຄລິບນີ້ໄປເນາະ ແລ້ວກໍໃຫ້ຄະແນນດ້ວຍການພິມເລີຍວ່າເອົາໃຫ້ A ໃດ A1 ຮອດ A5 ໃຫ້ພຽງແຕ່ A ດຽວເທົ່ານັ້ນ ແລ້ວກໍແຄປໜ້າຈໍທີ່ແຊໄປຫັ້ນ ມາໂພສລົງກ້ອງຄອມເມັນເທົ່ານີ້ເນາະ ໜຶ່ງແຊໜຶ່ງຄະແນນ ໃນການທີ່ຈະໃຫ້ກຳລັງໃຈ ແລະ ໃຫ້ຄະແນນກັບຜູ້ເຂົ້າແຂ່ງຂັນໃນຮອບຕໍ່ໄປເນາະ. ຕ້ອງຂໍຂອບໃຈກັບນີ້ເລີຍ ກັບອາຫານເສີມຂັບໄລ່ໄຂມັນ SP ເນາະ SP Slim Perfect ເນາະ ໃຫ້ຮູບຮ່າງຂອງທ່ານນັ້ນດີນານ. ເມກຂະລາ 37 ແລ້ວເດີ ສາມາດທີ່ຈະຄວບຄຸມນ້ຳໜັກຕົນເອງໄດ້ດ້ວຍການກິນ SP ນີ້ແຫຼະເນາະ. ແຕ່ກີ້ເມກຂະລາໄດ້ກິນ SP ຕິດຕໍ່ກັນໄປ 3 ເດືອນ ອອກກຳລັງກາຍຄວບຄູ່ ເມກຂະລານ້ຳໜັກລົງຢູ່ 6-7 ກິໂລເນາະ ແລ້ວກະຮູບຮ່າງນີ້ມັນຈະຟິດເຟີມນຳຕື່ມອີກ ແລ້ວກະບໍ່ເຮັດໃຫ້ເຮົາຫ່ຽວແຫ້ງເນາະ. ແລະ ຢ່າລືມກໍແລ້ວກັນເນາະ ກົດຕິດຕາມຢູ່ໃນເຟສບຸກຂອງເມກຂະລາ ສະບາພອນເດີ ເພື່ອທີ່ຈະຮ່ວມໃນການທີ່ຈະໃຫ້ຄະແນນກັບຜູ້ເຂົ້າແຂ່ງຂັນຄລິບຮອດໂຄເວີເພງຮິດ. ຜູ້ໃດທີ່ວ່າຕ້ອງການຢາກຈະຮ່ວມກັບໂຄງການນີ້ ກໍສາມາດທີ່ຈະອັດຄລິບຄວາມຍາວບໍ່ເກີນ 2 ນາທີ ຕ້ອງເປັນຜົນງານເພງລາວ ບໍ່ໃຫ້ນຸ່ງເຄື່ອງເຂີນໂປ້ອະນາຈານ ບໍ່ໃຫ້ມີລີລາທີ່ວ່າອະນາຈານເກີນໄປ ແລະກະຕ້ອງບໍ່ເຄີຍອັດແຜ່ນມາກ່ອນເນາະ. ອັດຄລິບຂອງທ່ານແລ້ວສົ່ງມາຢູ່ໃນເຟສບຸກຂອງເມຂະລາກໍໄດ້ເນາະ ທາງເມັດເຊັດເນາະ ແລ້ວກໍບອກມາພ້ອມວ່າ ທ່ານນັ້ນຊື່ວ່າຈັ່ງໃດ ບ້ານທີ່ຢູ່ ແລ້ວກະເພງທີ່ເອົາມາໂຄເວີຊື່ວ່າເພງວ່າຈັ່ງໃດ ຜູ້ໃດເປັນຄົນຂັບຮ້ອງຕົ້ນສະບັບ ພຽງເທົ່ານີ້ເນາະ. ແລ້ວກະສົ່ງມາທີ່ອີເມວເນາະ hotcoversong@gmail.com ເນາະ ຫຼືວ່າຢູ່ທາງເຟສບຸກຂອງເມຂະລານີ້ກໍໄດ້ເນາະ. ພຽງເທົ່ານີ້ເລີຍເດີ ອາທິດໜ້າເຮົາມາພໍ້ກັນໃໝ່ເນາະ ບາຍບາຍ. ອ້າຍງຶດໃຈແຟນເຈົ້າອີ່ຫຼີ ນ້ອງທັງງາມທັງດີ ຄືໜີປະນ້ອງ. ທີ່ສວຍນ້ຳຊັບພາອ້າຍມາປາກເຊ ພົບນ້ອງນາງນາລີ ຍ້ອງວ່າມີສະເໜ່. ນ້ອງໜ້າມົນເຈົ້າດື່ມໄດ້ ບອກຮັກອ້າຍໝົດຈິດໝົດໃຈ ແຕ່ແລ້ວສາມໃບປ່ຽນໃຈຊັ້ນວ່າ. ຜັກຄາແຍງ ລົມພັດຍາມແລງ ອ້າຍແສນເປັນຫ່ວງ ຄິດຮອດຜູ້ສາວຊຽງຂວາງ ຄົນເຄີຍຄວາງທ່ຽວທົ່ງໄຫ.